ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຊ່ວງຄ່ຳໆ ພີ່ນ້ອງ. ບອຍເຮົາກໍມາແຕ່ບ້ານ ອອກໄປຂົນຂອງ ຂົນນົມ ຂົນນັ້ນຂົນນີ້ມາໃຫ້ອາລິດພີ່ນ້ອງ. ອາລິດຖ້າຢູ່ຖຽງເນາະ ກັບເສື້ອຜ້າມາໃຫ້ລູກ ເພາະວ່າອີ່ແມ່ລາວບໍ່ທັນຢາກເມືອ. ມື້ນີ້ມີກິນອີກແລ້ວຈ້າພີ່ນ້ອງ ມາເບິ່ງວ່າໄດ້ອີ່ຫຍັງກິນແລງເນາະ. ຊຸມນຸມກັນຫຼາຍຄົນມື້ນີ້ ຊຸມແຊວ. ສະບາຍດີທີມຊ່າງ ທີມອັນພໍ່ຄົວ ເຮັດຫຍັງກິນ? ເປັດ ເປັດ ພີ່ນ້ອງ ເປັດ. ໃຜນໍລ້ຽງ FC ອຳມາລາ ອຳມາລາ. ພີ່ນາຍບໍ່? ພີ່ນາຍເພິ່ນລ້ຽງມື້ອື່ນ. ພີ່ນາຍຖືກເລກຖືກຫວຍ ລວຍໆ ປັງໆ ເດີ. ກຳລັງຊອຍພີ່ນ້ອງ ມື້ນີ້ວ່າຊິພາກັນເຮັດເລືອດແປງ. ຈັກ ເວົ້າແລ້ວວ່າພີ່ນາຍ ລຸງນົນ ນະ. ເອົາ ຂອບຄຸນເບິດຄູ່ສູ່ ຂອບຄຸນເບິດ. ເອົາ ພີ່ນາຍກໍລ້ຽງເລີຍຊະ. ໂອ້ຍ ພີ່ນາຍເບິ່ງຄລິບແລ້ວລ້ຽງເລີຍເດີ ບາດນີ້ມື້ໜ້າກໍໄດ້. ເບິ່ງລ້ຽງເລີຍເດີ. ທາງນີ້ອວຍພອນໃຫ້ໄວ້ແລ້ວ. ມີບ່າວເອື້ອ ບ່າວນ້ຳ ບ່າວແປັບ ພໍ່ເຖົ້າສີເນາະ ເຈ້ພໍ່ຫຼ້າ ກຳລັງເຮັດຢູ່ເນາະ. ບອຍກໍປາດເອົາເລືອດແລ້ວກໍເມືອ ຕຽມເລືອດແປງເນາະ. ຊິເຮັດສອງເມນູເນາະ ປີ້ງ ຫາງມັນກະປີ້ງເນາະ ໂຄງຫາງມັນ ເນື້ອມັນກະຊິເຮັດເລືອດແປງຄືເກົ່າພີ່ນ້ອງ. ຫັນສົບເປັດ ຫັນສົບເປັດ. ທາງນີ້ກໍສາວລອຍກໍກຳລັງລ້າງໄສ້ລ້າງຫຍັງຢູ່ ຄົວເນາະ ທີມນີ້ທີມຄົວ ທີມຊອຍ. ມື້ອື່ນ ມື້ອື່ນສາວລອຍຊິໄດ້ມາເປັນແມ່ຄົວລາບເປັດໃຫ້ແມ່ເຖົ້າອຳມາລາພີ່ນ້ອງເນາະ. ລຸງນົນເພິ່ນລ້ຽງເປັດກັບທີມງານຊ່າງ ບອກຢ້ານຊ່າງເປັນໂລກໄຕ ຢ້ານເຜື່ອແລ້ວງານນະ ຊ່າງເປັນໂລກໄຕຕາຍ ຢ້ານໄຕວາຍ ເພາະວ່າອຳມາລາລາວເຮັດເຄັມພີ່ນ້ອງ ກໍເລີຍໃຫ້ສາວລອຍມາເຮັດເພິ່ນວ່າ. ເວົ້າເຮັດກະບາບອັນແມ່ເຖົ້າຂ້ອຍເນາະ ບໍ່ເຖິງຂັ້ນອັນ ບໍ່ເຖິງຂັ້ນໄຕວາຍດອກພີ່ນ້ອງ ຢ່າງໜ້ອຍກໍໄດ້ຟອກ. ນ້ອງຄຳນະໄປຕວດນະ ໝໍໃຫ້ລົດຄວາມເຄັມດຽວນີ້ ເຮົາຊິໄດ້ຢາກິນນຳອຳມາລາແລ້ວ ໝໍວ່າ ເຫັນບໍ່ໜ້າມັນບວມນະ ໄປຕວດແລ້ວມັນກ່ຽວກັບໄຕ. ເຮົາບອກວ່າແລ້ວ ເພາະວ່າມັນອ້ວນ ມັນອ້ວນ ໃຜຊິອ້ວນແຕ່ໜ້າ ນ້ອງຄຳພີ່ນ້ອງ ແນ່ ເອງຂຶ້ນເບິດ ໄຕບວມບໍ່ໄດ້ທຳມະດາໃດ ບໍ່ເຮີ້ຍ ໂຕລະບໍ່ແມ່ນໄຕບວມເຮີ້ຍ ອັນນະໂຕບວມ ບວມຢາ ຢາດີກະເພາະ ມາ ມາ ຈານ ເຮັດ ເອົາ ອີລຸງແປັບເຮັດ ກຳລັງຂ້າຫັນສົບເປັດ ຂ້າຫັນສົບເປັດ. ມ່ວນພີ່ນ້ອງ ມື້ນີ້ຊຸມແຊວກັນຫຼາຍຄົນເນາະ. ບອຍເອົາອັນພັດລົມໃຫຍ່ອອກມານຳ ຢ້ານຮ້ອນ ແຕ່ວ່າຢູ່ແຖວນາເຮົານີ້ມັນບໍ່ຄ່ອຍຮ້ອນພີ່ນ້ອງ ແຖວອັນຕູບແຖວຖຽງມັນອາຍນ້ຳຂຶ້ນມາ ແລ້ວກໍມັນໂລ່ງເນາະ ເຢັນສະບາຍ ບໍ່ຄ່ອຍຮ້ອນ. ກ່ຽວກັບບວມນີ້ບໍ່ ໄຕກັບໂປຣຕີນຮົ່ວ ໄຕກັບຕັບບວມ ຕັບນີ້ສ່ວນຫຼາຍຢາກບວມທ້ອງ ໄຕ ນ້ຳມັນບວມ ໂປຣຕີນມັນຮົ່ວ ແມ່ນ ເຮົາເຄີຍເປັນ. ຄັນບວມຫຼັກໆກໍຊິມີແຕ່ໄຕຫັ້ນລະ ຮັກສາ 2 ປີ. ມາຖາມແມ່ເຖົ້າອຳມາລາພີ່ນ້ອງ ລ້ຽງໃນ ກິນລ້ຽງເນື່ອງໃນໂອກາດຫຍັງເດ້? ໂອ້ຍ ຜູ້ບ່າວ ພໍ່ໃຫຍ່ຄຳບອນ ຜູ້ບ່າວ ບັດຜູ້ບ່າວນະ ເຕັມທີ່ ລູກຫຼານນະ ຢ່າໃຫ້ແມ່ມັນ ບໍ່ເຄີຍລ້ຽງບໍ? ຜູ້ບ່າວຊິມາ ບ່າວທາງໃດ? ເປັດສອງໂຕ ບ່າວທາງໃດ? ຜູ້ບ່າວປາກເຊ. ໂອ້ ຜູ້ບ່າວປາກເຊ ບ່າວປາກເຊຊິມາຫາ ຈາກ ມີຜູ້ບ່າວ ມີແຕ່ທາງໄກໆເນາະ. ໄດ້ຂ່າວວ່າອາກອຍເລີກກັບອັນລິຕ້າ ນາງກໍເລີຍແຊັດຫາວ່າມາຫຼິ້ນນຳຂ້ອຍແດ່ ລົງມາກໍຜ່ານມາຫຼິ້ນນຳອຳມາລາແດ່. ນາງຄິດຮອດ ເຂົາເລີກແລ້ວ ເຈົ້າກໍຢາກເປັນຜູ້ສຽບ. ເວົ້າເລ່ນເວົ້າຫົວເດີ ເວົ້ານົວຫົວມ່ວນເດີພີ່ນ້ອງ. ອາກອຍກັບໜ້ອຍ ບ່າວໜ້ອຍ ບ່າວໜ້ອຍ ຫຼາຍຄົນຄືຊິຮູ້ຈັກພີ່ນ້ອງ. ມາສີ່ຄົນ ມາແຕ່ວຽງ ແລ້ວຊຸມເພິ່ນຊິລົງປາກເຊ ມາແຕ່ເມື່ອວານນີ້ແຫຼະ. ຄົນດັງ ຂັບມໍເຕີໄຊ ແຕ່ອາກອຍນະເພິ່ນຂີ່ລົດເກັງ ກໍເລີຍເພິ່ນເອົາລົດເກັງຊິເຂົ້າມາໄດ້ບໍ່ ກໍເລີຍວ່າເຂົ້າມາໄດ້ຢູ່ ເພາະເຫັນລົດເກັງຂັບຢູ່ເນາະ ທີ່ເຂົາເຈົ້າຂັບຜ່ານ ແຕ່ວ່າເຮົາຄ່ອຍມາເດ້. ມາໄດ້ຮອດຍົນພຸ້ນລະ. ແຕ່ມື້ນີ້ວ່າ ແຕ່ບໍ່ຮູ້ວ່າເພິ່ນຊິນອນຫຼືບໍ່ ອາດຊິນອນເນາະ ມັນເດິກແລ້ວ ກໍເລີຍເວົ້າກັນຕັ້ງແຕ່ເວັນແລ້ວວ່າ ຖ້າມັນເດິກແລ້ວກໍນອນນີ້ ມື້ເຊົ້າແລ້ວຄ່ອຍກັບ. ແມ່ນ ນີ້ແຫຼະ ກໍຊິປູນີ້ນະໃຫ້ນອນ. ເດ້ ມີສອງຕູບ ຢາກນອນໃດກໍນອນ. ເຮືອນຂ້ອຍກໍບໍ່ທັນແລ້ວເວີຍເນາະ ຊູ ກໍນອນຕູບພຽງ. ແມ່ນ. ໂອ້ຍ ວ່າຫຼິ້ນເດ້ ກໍຊິນັ້ນແຫຼະ ຢູ່ບ້ານ ແລ້ວແຕ່ເຂົາເຈົ້າພີ່ນ້ອງ. ດຽວຖ້າເບິ່ງວ່າເຂົາເຈົ້າຊິນອນບໍ່ ເພາະວ່າເຂົາເຈົ້າກໍເດີນທາງໄກເນາະ ມາແຕ່ວຽງ. ແມ່ນ. ແຕ່ບ່າວອ້ອຍຍັງບໍ່ເຄີຍເຫັນບ່າວອາກອຍເດີພີ່ນ້ອງ ເປັນ FC ເພິ່ນແຕ່ເຫິງແລ້ວ. ໂອ້ຍ ອີນີ້ຄືກັນ ບໍ່ເຄີຍເຫັນ ເຫັນແຕ່ໃນຄລິບ ເຫັນແຕ່ ຊຸເພິ່ນຈ້ອງແຈ້ງຈ້ອງແຈ້ງກັນ ເຫັນເບິ່ງແຕ່ໃນຄລິບຊຸເພິ່ນເດ້ ເຫັນແຕ່ໃນຄລິບ ຂ້ອຍບໍ່ທັນບໍ່ເຫັນ ຂະເຈົ້າໄປເປັນຜູ້ບ່າວວຽງຈັນແລ້ວພີ່ນ້ອງ ບ່າວນ້ອຍເນາະ. ອັນນີ້ກໍເພິ່ນໄປເປັນເດືອນ ເຊ ຕອນນັ້ນຫັ້ນເດ ຊະ ບໍ່ແມ່ນຕິ? ອັນນີ້ ບໍ່ໄດ້ເຫັນ ບໍ່ໄດ້ເຫັນຈັກເທື່ອ ບໍ່ໄດ້ມາ ສະບາຍດີທຸກຄົນ ຍັງບໍ່ເຄີຍເຫັນ. ອັນນີ້ກໍຄັນບ່າວອາກອຍບໍ່ມາກໍຂີ້ຝຸ່ນ ຂີ້ຝຸ່ນທີແລກ ຂີ້ຝຸ່ນກະບືນມາໄດ້ອັນນີ້ນະ ເອີ. ຄັນດາລາບໍ່ມາກໍບໍ່ໄດ້ ບໍ່ໄດ້ມາ ບໍ່ໄດ້ເຫັນໜ້າດອກ. ຄັນບໍ່ ฉัນບໍ່ໄດ້ມານັ່ງກາງຄືນເດີ ຢູ່ເຮືອນນາງນີ້. ຄັນບໍ່ມາແຈກຂອງ ຫຼິ້ນໂຕ ກໍບໍ່ມາ ເອີ ຫຼິ້ນໂຕແທ້ໆ. ເອີຍ ສ່ຳໜຶ່ງຊິເຊີນ ເຊີນຍາກ ຕັ້ງຂັນແປດກໍບໍ່ໄດ້ມາເດີ ຄັນບໍ່ມີແນວ. ມື້ອື່ນນີ້ຂ້ອຍຊິໄປສະຫວັນຢູ່ ຂ້ອຍຊິຊື້ເຄື່ອງມາຂາຍ ຊິບໍ່ມີຜູ້ຊື້ຊ່ອຍຂ້ອຍໄດ້ບໍ່ເນາະ ຂ້ອຍຈະໄດ້ມາຫາອຳມາລາອີກ ເນາະ. ເອີ ฉัນກໍຊິບໍ່ໄດ້ເປືອງເງິນ ເງິນຖືກ ໄດ້ຢູ່ໄດ້ກິນ. ເອີ ເອົາເຮັດໄປ ເອີ ມາແລ້ວກໍ ເອີ ມີແຮງເວີຍ. ມື້ອື່ນໃຊ່ກະ ຂາດໜຶ່ງສອງຂາດມັນກໍດີໄດ໋. ເອີຍ ຄິວເດ້ເນາະ. ເວລາເທີໄປຂາຍເທີກໍຣີວິວແດ່ ຢາກ ໂອ້ຍ ຢາກເອົາໄປໃຫ້ອຳມາລາແດ່. ເອີ ເທີກໍເວົ້າໄປຕິ. ວາງແຜນໄວ້ແລ້ວເບິ່ງແດ່ ວາງແຜນໄວ້ໜ້າກ້ອງແລ້ວນີ້ນະ. ເອີຍ ໂພດໂພ ວາງແຜນກັນແລ້ວສອງຄົນນີ້. ປາກສັນນະບໍ່ໄດ້ສັກສິດຄືເຈົ້າເດີ. ວາງແຜນເຮັດຂາຍນັ້ນຂາຍນີ້ຫັ້ນນະ. ເອງນະເປັນຜູ້ຂາຍແລ້ວ ເອີ ຜູ້ນີ້ເປັນຜູ້ຮັບຈັ່ງຊີ້ນະ ໃຫ້ FC ຊື້ໃຫ້. ເອີ ເວົ້າອີ່ຫຍັງກໍໄດ້ ບ້ານກູວ່າຢາກຖືກເລກ ຢາກຖືກເລກ ຢາກຖືກລາງວັນທີໜຶ່ງ ບັດຄືໂດນແດກເທື່ອຊັ້ນນະ. ສັກສິດໃນໃສເດ້ ຄັນສັກສິດປານນີ້ກໍນັ້ນແຫຼະເນາະ. ເຮີ້ຍ ສອງໂຕໃຫ້ມັນຖືກກ່ອນແດ່. ບໍ່ ລາວບໍ່ໄດ້ປາກສັກສິດດອກ. ບິດເບາະໄປເທວະລາດ ແລ້ວກໍບໍ່ໄດ້ເຮັດບ້ານເກາະບັກ ເຮີ້ຍ ຜູກຊື່ໆ ເລີດວຸດວິດ. ໂອ້ຍ ອີນ້ອຍ ມຶງເຝົ້າເດີ ກູຊິລົງໄປກ່ອນ ຢ້ານຕຳຫຼວດຈັບກູ. ໄປ ນາງບໍ່ໄດ້ເຮັດ ບັດຂາວເຂົາບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດ ລົງໄປຂຶ້ນເຮືອ ຂຶ້ນເຮືອ ຂຶ້ນລົດ ລົງມາ ລົງເຮືອ ຂຶ້ນ ເຂົາບໍ່ຕວດ ເຂົາບໍ່ຖາມຫາ ເຂົາລືມ ມື້ວົນຕະຫຼອດຕະຫຼາດ ຄົນມັນຫຼາຍ. ບໍ່ ຄົນມັນດວງແຂງຊື່ໆ ປາກບໍ່ໄດ້ສັກສິດດອກ. ຄັນປາກສັກສິດປານນີ້ໄດ້ຜົວແຕ່ເຫິງແລ້ວ. ເອົາ ຜູ້ລົງໄປເທດອັນນັ້ນບ້ານເຮົາຄິດວ່າ ເສຍເງິນຫຼາຍຢູ່ດອກ. ຜູ້ບ່າວມາແລ້ວພີ່ນ້ອງ. ເອີ ໂອເຄ ໂອເຄ ດຽວຊິໃຫ້ອຳມາລາໄປລັດເອົາ. ຜູ້ບ່າວມາເຮັດໄດ້ເຮີ້ຍ ດີໃຈນະແມ່ເຮີ້ຍ. ຜູ້ບ່າວມາແລ້ວ ຜູ້ບ່າວມາແລ້ວ. ໂອ້ໂຫ ແກ້ສົ່ງແລ່ນແດ່ ແກ້ສົ່ງແລ່ນແດ່ ຟ້າວໄປໄວໆ. ໂອ້ໂຫ ພີ່ເອີຍ ດຽວຖ້າເບິ່ງເດີພີ່ນ້ອງເນາະ. ເຮືອນເພິ່ນກໍໃກ້ ບ່າວນ້ອຍກັບໃຜແດ່ດອກ ສີ່ຫ້າຄົນເພິ່ນວ່າ. ເຮົາກໍກຳລັງເຮັດຖ້າ ພໍດີເຂົາເຈົ້າມາກໍຊິໄດ້ກິນ. ສຽງລົດມາແລ້ວພີ່ນ້ອງເດີເນາະ. ໂອ້ໂທ້ ສຽງດັງແທ້ ຈັກຄົນເນາະ. ດຽວຖ້າເບິ່ງວ່າມີຜູ້ໃດແດ່ພີ່ນ້ອງ. ເຊ ຜູ້ບ່າວລົດຈັກມາແລ້ວພີ່ນ້ອງ. ສົງໄສບ່າວນ້ອຍຜູ້ຂັບລົດຈັກ ລົດໃຫຍ່ນະ ຊິບ່າວກ້ອຍ ຄັນຊິແມ່ນພີ່ນ້ອງ. ມາແລ້ວ ຮອດແລ້ວ ຮອດແລ້ວ. ເຂົ້າມາທາງພີ້ເດີ ເຂົ້າມາໃນພີ້ເດີ. ຫາກເຫັນແຕ່ສອງຄົນພີ່ນ້ອງ ຖ້າເບິ່ງເດີ. ມາແລ້ວ ມາແລ້ວ ຍິນສຽງມັນແຕ່ໄກແລ້ວ. ສະບາຍດີເດີ. ຜູ້ບ່າວປາກເຊມາຮອດແລ້ວ. ຖ້າ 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 ໂອ້ ສ່ຳບຸນບ້ານເນາະ. ອ້າວ ແຂກມາໄກເນາະ ຄົນດັງມາ ຕັ້ງແຕ່ວຽງຈັນ ປາກເຊ ວຽງຈັນ ຕີໂຄ້ງກັບມາຈອດຈັກກິໂລ. ຕ້ອງຕ້ອນຮັບດີ ມາຈັກຄົນນີ້ນະ ບໍ່ແມ່ນທຳມະດາ. ຈັກຄົນ ຈັກຄົນ? ສີ່ຄົນ. ຜູ້ໃດແດ່ບ່າວນ້ອຍ? ອັນນີ້ນ້ອງເສືອ ອ້າຍເພິ່ງ ແລ້ວກະອ້າຍອາລີ. ອໍ ສີ່ຄົນ. ເຂົາເຈົ້າໄດ້ຊະ ຂີ່ລົດເຂົ້າມາ. ອໍ ໂດຍ ລົດລະຕ່ຳ. ເອີ ຄ່ອຍມາເນາະ. ແມ່ນ. ສະບາຍດີເດີ. ຫາກະໄດ້ເຫັນໜ້າກັນ ສາວຫຼອຍ ຫາກະ ຂ້ອຍ ບໍ່ໄດ້ເຫັນໜ້າກັນແລ້ວ ຮອບກ່ອນລາວກໍບໍ່ໄດ້ມາ ມີແຕ່ບ່າວສຸກເນາະ. ສາມແລ້ວບໍ່ຈັກເນາະ. ແມ່ນ ບໍ່ ປະມານ 2 ປີມັ້ງ. ຕອນອັນ ຕັ້ງແຕ່ຂ້ອຍລົງໄປຫຼິ້ນນຳພຸ້ນແຫຼະເນາະ ປະມານ 2-3 ປີ ຄືບ່າວນ້ອຍເວົ້າ. ແມ່ນແຫຼະ 2 ປີນີ້ແຫຼະ. ສະບາຍດີເດີທຸກຄົນ. ເປັນແນວໃດເຊື່ອ ຊ້ຳມັນ ລົງໄປນະ 3 ປີ. ເປັນແນວໃດແບນ ໄປເປັນຜູ້ບ່າວວຽງຈັນ? ຂ້ອຍຂຶ້ນເຮືອນ 3 ປີ ໄປເລາະເລະໆຢູ່ຫັ້ນແຫຼະ. ເອີ ຂ້ອຍໄປຫາບ່າວໜ້ອຍມາ. ມ່ວນຢູ່ບໍ່? ໄດ້ມີລົດ. ກະມ່ວນຢູ່ ປ່ຽນບັນຍາກາດເດ້. ປ່ຽນບັນຍາກາດ. ຕອນນັ້ນບ່າວສຸກ ບ່າວໜ້ອຍ ໄປຢູ່ພຸ້ນເບື່ອ ແລ້ວກໍມາບ້ານຊະ. ມາລ່າສຸດບ່າວສຸກ. ຊຸມເຈົ້າອັນໄປກັນນະ ສີ່ຄົນບໍ່? ສີ່ຄົນບໍ່ ບ່າວໜ້ອຍ ຂຶ້ນວຽງ? ຂຶ້ນວຽງຕອນແລກສອງຄົນກັບອ້າຍເຜິ້ງ. ອໍ ແຕ່ກະທີມງານອ້າຍຄຳສີກໍໄປນຳຫຼັງ ແຕ່ວ່າກໍຢູ່ແຍກກັນ. ແຕ່ຢູ່ແທ້ໆ ຢູ່ສອງຄົນ. ກໍລົງມາໄວ້ ຂ້ອຍຊິຂຶ້ນວັນທີ 11. ຊິຂຶ້ນໄປຫຍັງ? ມາ ເພິ່ນມາຮອດແລ້ວເດີພີ່ນ້ອງ. ໄປເປັນພະ ຕຽມອາຫານໄວ້ແລ້ວເດ້. ບ່າວນ້ອຍລາວຊິ ອຳມາລາເຈົ້າກໍຂຶ້ນນຳພ້ອມບ່າວນ້ອຍອີກ. ໄປເບິ່ງປະຕູໄຊບໍ່? ບໍ່ແລ້ວ ຊິໄປເບິ່ງປູ່ຍ່າ. ປະຕູໄຊແຄ່ປາກຊອຍ. ເອີ ຊິໄປເບິ່ງປູ່ຍ່າ. ເອີ ຄົນມີປູ່ມີຍ່າເນາະ. ໄອ້ເດ້ ບ່າວນ້ອຍຊິຂຶ້ນອີກຢູ່ບໍ່ວຽງ? ແລ້ວເຂົ້າໄປແລ້ວ. ເອີ ຝາກແມ່ເຖົ້າຂ້ອຍຂຶ້ນນຳ. ຜູກໃສ່ທ້າຍລົດຈັກກໍໄດ້ ຜູກແລ້ວລາກໄປເລີຍ. ລາວວ່າລາວຂຶ້ນໄປລາວຊິບໍ່ມາເລີຍ ລາວຊິຢູ່ວຽງຈັນເລີຍ. ສະຫຼຸບກໍຄືມື້ນີ້ກໍຊິຊຸມແຊວກັນພີ່ນ້ອງ ເນື່ອງໃນໂອກາດວ່າບ່າວນ້ອຍມາຫຼິ້ນເນາະ ມາຫຼິ້ນນຳມາຢາມຈັ່ງຊີ້ນະ. ເພິ່ນມາແຕ່ວຽງພີ່ນ້ອງ ສະຫຼຸບເນາະ ກັບບ່າວອາກ້ອຍພີ່ນ້ອງ. ດຽວຈັກໜ່ອຍເພິ່ນມານຳຫຼັງພຸ້ນເນາະ ເພິ່ນຍັງໂງ່ລົດມາຢູ່ເນາະ ລົດເພິ່ນຕ່ຳ ເລີຍມາຊ້າ. ດຽວຖ້າເບິ່ງເນາະວ່າໜ້າຕາລາວຊິເປັນຈັ່ງໃດພີ່ນ້ອງ. ເຫັນໃນຄລິບເນາະ ບໍ່ເຄີຍເຫັນຕົວຈິງລາວເດ້ ບ່າວອາກ້ອຍ ຄົນດັງ ຊິວ່າຄົນດັງໃນລາວໂລດລະພີ່ນ້ອງ. ເພິ່ນເຮັດຢູທູບມາແຕ່ດົນ ກັບເປັນເນັດໄອດອລ ວ່າງ່າຍຊະ ເນັດໄອດອລໃນລາວເນາະ. ຜູ້ໃດຮູ້ຈັກແດ່ພີ່ນ້ອງ ບ່າວອາກ້ອຍ ດັງມາແຕ່ເຫິງແລ້ວລະ. ທີມພໍ່ຄົວກໍກຳລັງເຮັດຢູ່ພີ່ນ້ອງນີ້ ກຳລັງຊອຍ ໃກ້ແລ້ວລະ ປະມານບໍ່ເກີນຊົ່ວໂມງດອກ ປະມານ 30-40 ນາທີກໍໄດ້ເຮັດແລ້ວເນາະ ປະມານນີ້ແຫຼະ. ມື້ນີ້ກໍຊິຊຸມແຊວເນາະ ເພາະວ່າມີແຂກພິເສດມາ ບ່າວອານ້ອຍເນາະ. ຫຼັງຈາກທີ່ບໍ່ໄດ້ພໍ້ກັນກໍປະມານເກືອບ 3 ປີພຸ້ນລະພີ່ນ້ອງເນາະ ປະມານນັ້ນແຫຼະ. ເພາະວ່າພໍ້ເພິ່ນຕັ້ງແຕ່ລົງໄປຫຼິ້ນນຳເພິ່ນຢູ່ບ້ານເພິ່ນເນາະ ແລະ ລ່າສຸດທີ່ມາດຳນາກໍມີແຕ່ບ່າວສຸກມາເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ມ່ວນຊື່ນໂຮແຊວແນ່ນອນເນາະ ດຽວລໍຕິດຕາມຄລິບໜ້າພີ່ນ້ອງເນາະ. ຄລິບນີ້ກໍຊິເກັບພາບບັນຍາກາດສ່ຳນີ້ເດີພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈ ເບິ່ງໂຄສະນາໃຫ້ແດ່ເດີເນາະ. ໄປແລ້ວ ສະບາຍດີ ພໍ້ກັນຄລິບໜ້າເດີພີ່ນ້ອງ.